າມຫຼາຍ ງາມຫຼາຍ ອອກແດງເນາະ ອອກແດງທຸກຄົນ ອອກແດງ ຄືແບບ ຊອຍຈຸ ຊອຍຈຸ ຊອຍຈຸຮອກ ລວມທັງເຊົ້າທັງແລງເນາະ. ມື້ນີ້ເຮົາມີໂອກາດມາເລາະຫ້ວຍນຳພານນະ ນາຍພານ. ຮອດສະຖານທີ່ພັບເວລາ 2 ໂມງ. ຖ່າຍຄລິບອັນນັ້ນບໍ່? ນີ້ ມາເຈີບ່ອນເຂົານອນເກົ່າເນາະ. ໄດ້ນົກນະ ນົກອີລຸ່ມກໍໃສ່ເນາະ. ເຂົານອນນີ້ແຫຼະນີ້. ອາດຈະນອນໄດ້ດອກຊະ. ແມ່ນຈຸເກົ່າ ນອນຂ້າງກອງໄຟນີ້ເດ້. ມີຫ້ອຍນອນນີ້. ເຮົາຮອດບ່ອນເປົ້າໝາຍ ທີມງານເຮົາຂຶ້ນໄປເຝົ້າກົກໝາກມັນຫວາຍຢູ່ເທິງນີ້ເນາະ. ສ່ວນເຮົາຊິຍ່າງຕໍ່ ດຽວຫາພານພື້ນທີ່ເພິ່ນມາ ແລ້ວເຮົາກໍຊິຍ່າງຕໍ່ຂຶ້ນໄປເລາະຫ້ວຍໄປເທິງພຸ້ນເນາະ. ໝາຍບ່ອນໄວ້ ເພາະວ່າເຮົາຈະມານຳທີມງານສາມສີ່ຄົນເນາະ ແລ້ວເຮົາກໍກະຈາຍກັນຢູ່ແຕ່ລະຈຸດລະຈຸດເນາະ. ຖ້າເບິ່ງຜົນງານນຳກັນວ່າຊິຫ່ຽວ ຫຼືວ່າຊິມີໂຕເນາະ. ຕອນນີ້ເຮົາກໍຂຶ້ນມາຫາກົກໝາກລຽບຮ້ອຍເນາະ. ມື້ນີ້ເຮົາຊິມາເບິ່ງຜົນງານນຳກັນ. ມື້ນີ້ເຮົາຈັດເຕັມຊຸດມາ ຈະເປັນຊຸດຂອງດາກອນເນາະ ໃສ່ກັບເຫຼັກ 24 ແຫວນ. ໂຕນີ້ເຮົາຈະຢູ່ກົກໝາກຂອງໝາກມັນຫວາເນາະ ແຖວນີ້ເຂົາເອີ້ນໝາກມັນຫວາ ແຕ່ທາງບ້ານແຕ່ລະຄົນໜ້າຈະບໍ່ເອີ້ນຄືກັນເນາະ. ເຮົາຊິມາເບິ່ງຜົນງານນຳກັນ ວ່າມື້ນີ້ເຮົາຊິມີກະຮອກເຂົ້າບໍ່ເນາະ. ເພິ່ນວ່າແຖວນີ້ພໍມີກະຮອກຢູ່ ດຽວເຮົາຊິມາເບິ່ງ ແລ້ວກະເຝົ້າຕິດຕາມນຳກັນ ວ່າມັນຊິເຂົ້າມາທາງໃດເນາະ. ແຕ່ຊຸມນີ້ມັນມີຄົນມາຍິງກ່ອນແລ້ວເນາະ ເຮົາຊິມາເບິ່ງ. ເຮົານັ່ງມາໄດ້ແປັບໜຶ່ງແລ້ວເນາະ ນັ່ງມາ 30 ນາທີແລ້ວ ກໍບໍ່ເຫັນໂຕຮອກເນາະ. ໂຕນີ້ແມ່ນໝາກໄມ້ທີ່ເຮົາມາເຝົ້າເນາະ ເຂົາເອີ້ນໝາກມັນຫວາແຖວນີ້ນະ. ບໍ່ຮູ້ວ່າຊິມີຜົນງານບໍ່ ເພາະວ່າຕອນນີ້ກໍຫາຈະ 3 ໂມງເຄິ່ງເນາະ. ຖ້າເບິ່ງວ່າຕອນແລງ 4-5 ໂມງຊິມີໂຕເຂົ້າບໍ່. ມີໂຕເຂົ້າມາແລ້ວເນາະທຸກຄົນ. ໂຕນີ້ເປັນຮອກແດງເນາະ ຮອກແດງ ຮອກແດງ. ລຽບຮ້ອຍໜຶ່ງແຕ້ມ. ເມື່ອກີ້ເຮົາຍິງຕົກໂຕໜຶ່ງເນາະ. ຍ່າງເຂົ້າມາທາງຂວາມືເນາະ. ເມື່ອກີ້ເປັນຮອກແດງເນາະ ໄຕ່ເຂົ້າມາໂຕນີ້. ດຽວເຮົາໄປເບິ່ງນຳກັນ ເຮົາຊິລອງໄປເກັບເບິ່ງເນາະ. ເມື່ອກີ້ເຮົາຍິງຕົກນີ້ໂຕໜຶ່ງເນາະ. ອໍ ເຫັນແລ້ວ. ໂຕນີ້ເປັນຮອກແດງເນາະ ຮອກແດງ ເຮົາຍິງຊື່ຕົ້ນມັນເລີຍເນາະ. ຮອກແດງ ໝານໆເນາະ ໝານໆ ໜຶ່ງແຕ້ມແລ້ວເດີ. ດຽວເຮົາຫາເບິ່ງພ້ອມກັນເນາະ ວ່າຊິມີໂຕເຂົ້າອີກບໍ່. ໜຶ່ງແຕ້ມ ໜຶ່ງແຕ້ມ. ໂຕທີສອງເຂົ້າມາແລ້ວເນາະ ໂຕທີສອງ ໂຕທີສອງ. ຂາກອງເຕັມ ຮອກແດງຄືກັນເນາະ ໂຕນີ້ເປັນຮອກແດງຄືກັນ ຮອກແດງ ຂາກອງເຕັມ. ງາມຫຼາຍ ງາມຫຼາຍ ຮອກແດງເນາະ ຮອກແດງທຸກຄົນ ຮອກແດງ ຄືແບບເມື່ອກີ້ເລີຍເນາະ. ໄມ້ນີ້ກໍຄືຊິມີແຕ່ຊ່ຳນີ້ເນາະ ເພາະວ່າເດິກແລ້ວຍັງບໍ່ເຫັນເຂົ້າ. ເຮົາຍິງຕົກອີກສອງໂຕເນາະ ດຽວເຮົາຊິໄປເບິ່ງ ຫາເກັບເນາະ. ອັນນີ້ແມ່ນໂຕແລກ ໂຕທຳອິດເນາະ ຊິໄປເລາະເກັບນຳກັນ. ໂຕນີ້ແມ່ນໂຕທີສອງເນາະ ໂຕທີສອງ. ຍັງອີກໂຕໜຶ່ງບໍ່ເຫັນເນາະ ຍັງອີກໂຕໜຶ່ງ ດຽວເຮົາຊິເລາະອີກ. ຈົບເນາະ ເມື່ອກີ້ເຮົາຊອກໝົດເນາະ ໜ້າຈະບໍ່ຕາຍຕິເນາະ ແຕ່ເຮົາກໍວ່າໜ້າຈະຢູ່ລະ. ໄດ້ສອງແຕ້ມເນາະ ອີກແຕ້ມໜຶ່ງຍັງບໍ່ເຫັນ ຊອກຫາບໍ່ເຫັນເນາະ. ເປັນຮອກດອນເນາະ ໄດ້ສອງແຕ້ມ. ອັນນີ້ເຮົາຊິຍ່າງກັບປາງເນາະ ບັດນີ້ຍ່າງກັບປາງໄປຫາທີມງານເຮົາພຸ້ນແຫຼະ. ເຮົາມາຫາທີມງານເຮົາອີກຄົນໜຶ່ງແລ້ວເນາະ. ເຮົາກຳລັງຊິຍ່າງກັບປາງເນາະ. ເມື່ອກີ້ເຮົາມານຳທີມງານອີກຄົນໜຶ່ງທີ່ຢູ່ໃກ້ກັນເນາະ ເພາະວ່າໝາກໄມ້ມັນມີຫຼາຍກົກເນາະ. ຕອນນີ້ກຳລັງຊິຍ່າງກັບໄປຫາທີມງານອີກສາມຄົນເນາະ ຍັງເຫຼືອທີມງານເຮົາຢູ່. ບໍ່ຮູ້ວ່າເພິ່ນຊິກັບມາແລ້ວບໍ່ເນາະ ເພາະວ່າແຍກກັນຢູ່ເນາະ ໄປຊຸດນີ້ແຍກກັນຢູ່. ດຽວມາເບິ່ງນຳກັນ. ສະຫຼຸບຜົນງານເນາະ ຜົນງານຂອງມື້ນີ້ ທາງເຮົາແມ່ນໄດ້ແຕ່ສອງແຕ້ມເນາະ. ໂຕນີ້ແມ່ນຂອງທີມງານອີກຄົນ ສອງ ສີ່ ຫົກ ແປດ ເກົ້າເນາະ ເກົ້າໂຕເນາະ. ທີມງານອີກຄົນໜຶ່ງແມ່ນໄດ້ເກົ້າໂຕ ທາງເຮົາແມ່ນໄດ້ 22 ໂຕເນາະ ສອງ ຫ້າ ລວມທັງໝົດເປັນ 11 ໂຕເນາະ. ສະເພາະແຕ້ມມື້ນີ້ເນາະ ຫຼືວ່າຜົນງານຂອງທີມງານເຮົາເນາະ ໄດ້ແຕ່ 11 ໂຕເນາະ. ດຽວເຮົາຊິມາເບິ່ງແຕ່ງກິນ ແລ້ວກະເຮົາຊິຫາບ່ອນນອນນຳກັນເນາະ ວ່າເຮົາຊິໄດ້ນອນໃສ ເພາະວ່າຕອນນີ້ມັນກະຄ່ຳແລ້ວ. ໂອ້ ໂຕນີ້ແມ່ນນົກສັນຮອກ. ດຽວ ດຽວ ໝານອີ່ຫຼີເນາະເຈົ້າເນາະ ບໍ່ຮອດ 10 ນາທີເວີຍ. ໝານ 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 ງາມອະ. ຍອມຮັບ ຍອມຮັບ ໝານອີ່ຫຼີໄດ໋ພານນີ້ນະ. ໝົດເດີ ໝົດ ໝົດ. ໂອ້ ລວກຫົວເນາະ. ຄືອັນນັ້ນໄປດັງໄຟໃຫ້ໄດ້ ຄືອັນນີ້. ໂຕນີ້ແມ່ນເຂົາເຈົ້າຈຸດໝົດເນາະ. ໄປບໍ່ຮອດ 5 ນາທີນີ້ ຊິໄປເອົາບໍ່ເວີຍ? ໝານ ໝານ ການບໍ່? ໄປເລື່ອງເຮົາໄປການເນາະ. ຊິບໍ່ງ່າຍ ມັນຊິງ່າຍເດ້. ພານເພິ່ນ ວາງບໍ່ໄດ້ເດ້ ຂົ້ວກະຮອກ. ໃສ່ກະບຸດມາປາຍ ໃສ່ກະບຸດນີ້ປາຍ. ເອົາ ໂອ້ຍ ຮ້ອນ ຮ້ອນ ເອົາບໍ່ເອົາ ໃສ່ເກີບມັນມາ. ໂອ້ຍ ບໍ່ໄວ້ໃຈ. ປີ້ງຂຽດສົດໆ ມັນດີໆນີ້ ໄຂ່ອັນນັ້ນດີໆ ມັນເປັນເອລຽນເລີຍນີ້ ເອລຽນຕິ. ຄົນຫິວເຂົ້າເນາະ ເບິ່ງເຂົາຊ່ວຍເດັກ ໆ ກິນຍາມນີ້ວ່າແຊບ. ຝົນຕົກ ຊອຍຈຸ ຊອຍຈຸ ຊອຍຈຸຮອກ ຊອຍຈຸຮອກ. ເອົາ ມັນຕ້ອງ ເອົາເລີຍ ເອົາເລີຍ ຄັບ ເອົາ ຢູ່ໄກອັນນີ້ກໍໄດ້ ເອົາ ເອົາຢູ່ ເອົາ ຊິໄດ້ຫຼາຍປານສາມໂຕນີ້. ມັນຄິດວ່າຢ້ານບໍ່ພໍກິນເດ້. ບໍ່ເຮັດເອົາແຄ່ຕະປັດຊະນະຫວາ ອັນຊອຍຮອກນະ ມັນໂຕໃຫຍ່ເດ້. ນັ່ງດີໆໄປຈານ ແກງຫັ້ນບໍ່ໄດ້ປຸງເດ້ນະ ຊີມເບິ່ງເດ້. ນັ່ງດີໆ ໄປເຂົ້ານັ່ງເລີຍທຸກຄົນເລີຍ. ຊີມແລ້ວ ຊີມ ຊີມນະ ຊີມແກງ. ອໍ ພໍແລ້ວຫວາ? ພໍລະ. ຕື່ນກິນກາເຟ 3 ໂມງ 3 ໂມງເຊົ້າ ກຽມອອກທັບ. ມາຮັບຕິດປາກນີ້. ສະຫຼຸບຜົນງານເນາະ ເພາະວ່ານັ່ງຊຸມໝົດເຊົ້າ ຮອກເຂົ້າມາສອງໂຕ. ເຮົາຍິງຕົກສອງໂຕແລ້ວ ດຽວເຮົາໄປເກັບໃຫ້ກັນ. ເຈີໂຕໜຶ່ງ. ໜຶ່ງແຕ້ມ. ດຽວເຮົາຊິໄປເລາະອີກໂຕໜຶ່ງເນາະ. ໂຕນີ້ຕົກມາຢູ່ລຸ່ມນີ້ເນາະ ສອງແຕ້ມ. ປາດຈັກບາດ ໂອ້ ໝານ ພໍໝານ ສອງແຕ້ມເນາະ. ເຮົາຊິຍ່າງກັບບາດນີ້ ເຮົາຊິຍ່າງກັບແຄມເນາະ ໄປຫາທີມງານເຮົາ ວ່າທີມງານເຮົາຊິໝານບໍ່. ເຮົາຄລິບຊຸດນີ້ໄດ້ເທື່ອລະສອງ ເທື່ອລະສອງ. ຕອນໄປກະ ຕອນແລງວັນນີ້ກະຕົກສາມເນາະ ຕົກສາມໂຕ ຕົກສາມໂຕ ແຕ່ຊອກເຫັນແຕ່ສອງ. ມື້ເຊົ້ານີ້ວ່າຊິໃສ່ສະໂຄບແຄມ ແຕ່ມັນມືດເນາະ ເຂົ້າມືດໂພດ ເລີຍບໍ່ທັນໄດ້ໃສ່. ໝາກໄມ້ໝົດປະເນາະ ຖ້າໝາກໄມ້ຍັງນີ້ຄືຊິມີໂຕຢູ່ ເພາະວ່າມື້ວານນີ້ທີມງານກະໄດ້ຜູ້ລະສີ່ຫ້າໂຕ. ເຮົາຊິມາຫາເບິ່ງທີມງານຮອດແຄມນຳກັນເນາະ ວ່າທີມງານເຮົາຊິໝານບໍ່. ໄປເຈັດຄົນເດ້ນະມື້ນີ້ນະ. ເຊົ້ານີ້ນະ ລວມທັງເຊົ້າທັງແລງເນາະ. ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ. ຂອບໃຈທີ່ເຂົ້າມາຮັບຊົມ ແລະກໍຕິດຕາມເຮົາເນາະ. ຂໍໂທດຂໍອະໄພນຳຜູ້ທີ່ບໍ່ມັກໃນການລ່າສັດເນາະ. ອັນນີ້ແມ່ນການຫາຢູ່ຫາກິນເນາະ. ເຜື່ອໃຜຍັງບໍ່ໄດ້ຕິດຕາມ ຝາກກົດຕິດຕາມແດ່ເດີ ເພື່ອຈະມີກຳລັງໃຈເຮັດຄລິບໃໝ່ໆມາຝາກ.